间，我们讲修行也是必须经过禅修，通过禅修，我们的智慧，我们的生命才会转变，才会解脱。 Before a butterfly becomes a butterfly, a butterfly is a worm, and he spin out silk to surround himself. And then after that, after many days' struggle, difficulties, he becomes a butterfly. So for us, it's the same. We are human beings. We need to practice Buddha's theory and meet many difficulties. After that, we can also become a butterfly, become a Buddha. ອັນນີ້ກໍເປັນການສິດສອນເນາະ ຫຼືບອກສອນກ່ຽວກັບທາງພຸດທະສາສະໜາ ໃຫ້ເຮົາເບິ່ງເອົາຕົວແມງໄມ້ເນາະ ຫຼືວ່າເປັນແມງກະເບືອເປັນຕົວຢ່າງ ເປັນສັນຍະລັກແຫ່ງຄວາມອົບອຸ່ນເນາະ ເພາະວ່າມັນຄ່ອຍໆກະຈາຍປີກຂອງມັນເນາະ ເມື່ອມັນຈະບິນອອກໄປ ອັນນີ້ກໍເອົາຕົວນີ້ເປັນຕົວຢ່າງເນາະ. 怎么样的禅修呢？就是我们在生活中出现心间的痛苦，我们只要眼睛看到一些事物，内心里面不要去分别执着，这个思想慢慢就会禅定下来，人就会安定。 In our life, we can also practice meditation, Chan in Chinese. Okay? Then we can do this through meditation, we can find out the truth in life. ອັນນີ້ກໍເປັນໂອກາດເນາະ ໃນການຝຶກຊ້ອມ ຫຼືວ່າປະຕິບັດເນາະ ແລ້ວກໍເຮັດໃຫ້ໂອກາດເຂົາເຈົ້າຫັ້ນກໍໄດ້ຮັບຮູ້ກ່ຽວກັບຫຼັກການຄວາມຈິງເນາະ ກ່ຽວກັບໃນຊີວິດຂອງເຮົາ. ຖືວ່າບໍ່ແມ່ນເບີຄຳເກີດ ແຕ່ມັນເປັນບຸນ ເປັນວາສະໜາຂອງພວກເຮົາ ທີ່ພວກເຮົາອາດຈະເຄີຍໄດ້ເປັນພີ່ເປັນນ້ອງ ເປັນອ້າຍເປັນນ້ອງກັນມາແຕ່ຊາດແລ້ວຊາດກ່ອນ ເຮົາກໍບໍ່ຮູ້ເນາະ ແຕ່ແນວໃດພວກເຮົາເປັນຊາວພຸດກໍຍັງເຊື່ອໝັ້ນວ່າ ເຮົາເຄີຍສ້າງບາລະມີຮ່ວມກັນ. ສະນັ້ນໃນຖານະມື້ນີ້ ທີ່ທາງທ່ານອາຈານ ຈາງມິງຟາ ເພື່ອມິງຈີ ທີ່ໄດ້ພ້ອມຄະນະມາຢ້ຽມຢາມ ໃຫ້ຄວາມອົບອຸ່ນ ໃຫ້ກຳລັງໃຈແກ່ພວກລູກຫຼານ ໃນວັນນີ້.